ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ລາຍການ Crypto P Mining ເນາະ ເຊິ່ງວ່າອັນນີ້ແມ່ນຄລິບວິດີໂອທຳອິດທີ່ວ່າສ້າງຂຶ້ນມາຂອງ channel ເຮົາເນາະ. ຈຸດປະສົງໃນການສ້າງ channel ນີ້ຂຶ້ນມາກໍຄືວ່າເພື່ອເປັນບ່ອນແລກປ່ຽນຂໍ້ມູນກ່ຽວກັບການເຮັດ Cryptocurrency Mining ເນາະ. ເຊິ່ງໃນຄລິບທຳອິດນີ້ ຂ້າພະເຈົ້າຈະມາເລີ່ມເວົ້າສູ່ກັນຟັງຕັ້ງແຕ່ພື້ນຖານເລີຍເນາະ ວ່າແມ່ນຫຍັງແມ່ນ Bitcoin ແມ່ນຫຍັງແມ່ນ Cryptocurrency ເນາະ. ຄັນຊັ້ນເຮົາໄປເລີ່ມກັນເລີຍວ່າ Bitcoin ແມ່ນຫຍັງເນາະ. Bitcoin ແມ່ນສະກຸນເງິນດິຈິຕອນອັນໜຶ່ງເນາະ ທີ່ຖືກສ້າງຂຶ້ນມາເພື່ອຊື້ຂາຍແລກປ່ຽນກັນຄືກັນກັບສະກຸນເງິນອັນອື່ນເນາະ. ແຕ່ວ່າຈຸດດີຂອງ Bitcoin ກໍຄືວ່າ ເວລາເຮົາຈະສົ່ງເງິນຈາກຜູ້ຊື້ຫາຜູ້ຂາຍເນາະ ມັນຈະສົ່ງຫາກັນໂດຍຕົງເນາະ ບໍ່ໄດ້ຜ່ານທະນາຄານ. ຄັນຊັ້ນກໍໝາຍຄວາມວ່າມັນຈະບໍ່ມີຄ່າທຳນຽມເກີດຂຶ້ນເນາະ. ອັນນັ້ນແມ່ນຈຸດດີຂອງ Bitcoin ກໍຄືວ່າ ສົມມຸດວ່າເຈົ້າຊິສົ່ງເງິນຈາກລາວມາຍີ່ປຸ່ນຈັ່ງຊີ້ ປົກກະຕິຫັ້ນ ເຮົາຈະຕ້ອງໂອນຜ່ານ Western Union ໂອນຜ່ານ MoneyGram ບໍ່ ຫຼືວ່າໂອນຜ່ານບັນຊີທະນາຄານຫຍັງຊີ້ເນາະ. ເຊິ່ງວ່າການໂອນເງິນແບບນີ້ ໝາຍຄວາມວ່າເຮົາຈະໃຊ້ທະນາຄານເປັນຜູ້ຢືນຢັນການເກີດຂຶ້ນຂອງທຸລະກຳການໂອນໂຕນີ້ເນາະ. ແຕ່ວ່າສຳລັບ Bitcoin ແລ້ວ ສົມມຸດວ່າເຮົາຈະສົ່ງເງິນຈາກຜູ້ນີ້ຫາຜູ້ນີ້ເນາະ ມັນຈະສົ່ງຂຶ້ນໄປເທິງລະບົບເນາະ ແລະ ເຊິ່ງວ່າໃນລະບົບຫັ້ນກໍຈະຖືກເຊື່ອມຕໍ່ກັນກັບຄອມພິວເຕີຫຼາຍໆໜ່ວຍໃນທົ່ວໂລກເນາະ ເຊິ່ງວ່າເຂົາເອີ້ນວ່າຄອມພິວເຕີ miner ເນາະ ເປັນໝວດທີ່ວ່າເຮັດໜ້າທີ່ສຳລັບການຢືນຢັນທຸລະກຳໃນການໂອນເງິນໂຕນັ້ນເກີດຂຶ້ນເນາະ. ສົມມຸດວ່າທ້າວ A ຊື້ເຄື່ອງຈາກທ້າວ B ເນາະ ແລ້ວຊິໂອນເງິນໃຫ້ທ້າວ B ທ້າວ A ນີ້ກໍກົດສົ່ງ ໂອນເງິນໄປຈາກກະເປົາເງິນອອນລາຍລາວຂຶ້ນໄປ ກົດຂຶ້ນໄປໃນລະບົບເນາະ. ຫຼັງຈາກນັ້ນແລ້ວ ຄອມພິວເຕີຕ່າງໆທີ່ວ່າເຊື່ອມຕໍ່ກັນຢູ່ໃນລະບົບຂອງ Bitcoin ເນຍ ກໍຈະມາເບິ່ງວ່າ ທ້າວ A ນີ້ມີເງິນໃນກະເປົາແທ້ບໍ່. ໂອເຄ ສົມມຸດວ່າຮູ້ແລ້ວວ່າທ້າວ A ນີ້ມີເງິນໃນກະເປົາແທ້ ບາດນີ້ທ້າວ A ນີ້ຊິໂອນເງິນຫາທ້າວ B ເປັນມູນຄ່າຢູ່ເທົ່ານີ້ ແລະ ຫຼັງຈາກນັ້ນປຶບ ມັນກໍຈະສົ່ງເງິນໄປຫາທ້າວ B. ເວລາເງິນຫາທ້າວ B ປຶບ ຄອມພິວເຕີທຸກໆເຄື່ອງທີ່ຢູ່ໃນລະບົບກໍຈະບັນທຶກຂໍ້ມູນໄດ້ວ່າ ໂອເຄ ທຸລະກຳໂຕນີ້ເກີດຂຶ້ນແທ້ ແລະກະເງິນໄດ້ຖືກຕັດອອກຈາກບັນຊີຂອງທ້າວ A ແລ້ວ ດຽວນີ້ເງິນມາເພີ່ມຂຶ້ນຢູ່ໃນບັນຊີຂອງທ້າວ B ເດີ. ແລະ ເຊິ່ງວ່າຂໍ້ມູນໝວດນີ້ເນາະ ມັນຈະເກັບຢູ່ໃນລະບົບຂອງ Bitcoin ກໍຄືວ່າເກັບຢູ່ໃນ Blockchain ເນາະ ເຊິ່ງວ່າບໍ່ມີໃຜຊິສາມາດຊິວ່າສ້າງທຸລະກຳປອມຂຶ້ນມາໄດ້ເນາະ ເພາະວ່າຫຼັກການເຮັດວຽກຂອງມັນກໍຄືວ່າ ເກີນກວ່າເຄິ່ງໜຶ່ງຂອງຂໍ້ມູນຈາກຄອມພິວເຕີທີ່ເຊື່ອມຕໍ່ກັນໃນລະບົບນີ້ຕ້ອງຖືກເທົ່ານັ້ນເນາະ ຈຶ່ງສາມາດຢືນຢັນໄດ້ວ່າທຸລະກຳໂຕນີ້ມີການເກີດຂຶ້ນແທ້ເນາະ. ຈຸດດີຂອງ Bitcoin ເປັນແນວນັ້ນເນາະ ບໍ່ມີຄ່າທຳນຽມໃນການໂອນລະຫວ່າງຜູ້ນີ້ຫາຜູ້ນີ້ເນາະ ຫຼືວ່າບໍ່ມີຄ່າທຳນຽມເລີຍ. ສົມມຸດວ່າຮ້ານອາຫານເຈົ້າຊິເລີ່ມຮັບ Bitcoin ຈັ່ງຊີ້ເນາະ ເຈົ້າກໍບໍ່ຈຳເປັນຕ້ອງເສຍຄ່າທຳນຽມໃຫ້ກັບທະນາຄານອີ່ຫຍັງ ເຊິ່ງວ່າອັນນີ້ແມ່ນຈຸດດີຂອງ Bitcoin ເນາະ. ແລະ ລາຄາຂອງ Bitcoin ນີ້ແມ່ນໜ້າສົນໃຈຫຼາຍເນາະ ຈາກທຳອິດທີ່ວ່າມັນເລີ່ມເກີດຂຶ້ນມາປະມານປີ 2009 ເນາະ ລາຄາແມ່ນມີແຕ່ປະມານ 1 Bitcoin ມີແຕ່ 17 ໂດລາສະຫະລັດເນາະ ເຊິ່ງວ່າປັດຈຸບັນນີ້ ນະເວລາທີ່ກຳລັງອັດຄລິບຢູ່ນີ້ແມ່ນປະມານ 1 Bitcoin ຕໍ່ກັບ 3,800 ໂດລາສະຫະລັດເນາະ. ກະຍ້ອນວ່າແນວນັ້ນ ຄັນຊັ້ນທຸກຄົນກໍເລີຍວ່າ ໂອ້ ມີໃຫ້ຄວາມສົນໃຈກ່ຽວກັບ Bitcoin ຫຼາຍຄືທຸກມື້ນີ້ເນາະ ລວມທັງຂ້າພະເຈົ້າເອງນຳເນາະ ເຊິ່ງວ່າ Channel ຂອງເຮົານີ້ກໍຈະມາເລີ່ມເຮັດ ແລ້ວກະເວົ້າໃຫ້ກັນຟັງວ່າ Bitcoin ມັນເປັນແນວໃດ ຫຼືວ່າສະກຸນເງິນດິຈິຕອນອັນອື່ນມັນເປັນແນວໃດເນາະ ແລະ ຊິຫາເງິນຈາກການເຮັດ Mining Cryptocurrency ນີ້ໄດ້ແນວໃດເນາະ ເຊິ່ງວ່າດຽວເຮົາຈະເວົ້າກັນຕໍ່ໆໄປຢູ່ໃນຄລິບຕໍ່ໆໄປຂອງ Channel ເຮົາເນາະ. ສຳລັບມື້ນີ້ກະຖືວ່າມີເທົ່ານີ້ເນາະ ສຳລັບເລື່ອງທີ່ເຮົາຈະມາເລົ່າສູ່ ຢ່າລືມກົດໄລ ແລ້ວກະກົດ Subscribe Channel ເຮົາໄວ້ເນາະ ເພື່ອຕິດຕາມຂໍ້ມູນກ່ຽວກັບເລື່ອງການເຮັດ cryptocurrency mining ເນາະ ໃນຄລິບຕໍ່ໆໄປ. ໂອເຄ ສຳລັບມື້ນີ້ກະເບິດແຕ່ສ່ຳນີ້ເນາະ. ບາຍບາຍ ເຈີກັນໃນຄລິບຕໍ່ໄປ.